ສະບາຍດີ, ຕອນນີ້ເຮົາຈະມາແກ້ຂໍ້ 2 ເນາະ, ບົດຄົ້ນຄວ້າສົບເສັງວິຊາເລກທຸລະກິດລະດັບວິທະຍາໄລ. ຂໍ້ທີ 2 ບໍລິສັດໜຶ່ງມີມູນຄ່າການກໍ່ຕັ້ງແມ່ນ 850,000, ໃນນັ້ນຫຸ້ນສ່ວນນຳກັນຫ້າຄົນ, ຜູ້ທີໜຶ່ງລົງທຶນ 20%, ຜູ້ທີສອງ 30%, ຜູ້ທີສາມ, ຜູ້ທີສີ່, ຜູ້ທີຫ້າ ແລະ ການລົງທຶນເນາະ, ນີ້ກໍຄືມູນຄ່າການກໍ່ຕັ້ງບໍລິສັດ. ຂໍ້ທີ 1 ຈົ່ງຄິດໄລ່ມູນຄ່າການລົງທຶນຂອງທັງຫ້າຄົນໃນຮູບແບບອັດຕາສ່ວນ, ແບບອັດຕາສ່ວນເນາະ, ອັນນີ້ເປັນເປີເຊັນເນາະ, ເປັນເປີເຊັນ ເປີເຊັນ ເປີເຊັນ, ຖ້າລວມກັນກໍເທົ່າກັບ ກໍ alt ເທົ່າກັບເນາະ, ຈະເປັນການຊ້ຳໃສ່ກັນ ກໍຈະເປັນ 100%. ນີ້ເປັນມຸມມອງຂອງ general ເນາະ, ເຮົາສາມາດປ່ຽນເປັນເປີເຊັນໄດ້, ລວມກັນກໍເປັນ 100% ກໍຄື 850,000 ນັ້ນເອງ. ແຕ່ໃນນີ້ເຮົາຢາກປ່ຽນເປັນອັດຕາສ່ວນເນາະ, ກໍແນ່ນອນວ່າຖ້າເຮົາຢາກປ່ຽນເປັນອັດຕາສ່ວນກໍຈະແມ່ນແບບນີ້, ຄລິກຂວາໃສ່ເນາະ, format cell ແລ້ວກໍມາທີ່ custom ກະໄມ້ຖາມ ໄມ້ຖາມ ສ່ວນໃຫ້ໄມ້ຖາມ ໄມ້ຖາມ ກະໂອເຄໄປເລີຍ ແບບນີ້. ນີ້ຄືຄຳຕອບຂອງຂໍ້ທີ 1 ແບບອັດຕາສ່ວນ. ແລະ ຖ້າບໍລິສັດມີກຳໄລສູງເຖິງ 590,000, ກຳໄລເນາະ 590,000 ຂຽນໃສ່ເລີຍ. ຄລິກຂວາເນາະ ໃສ່ separator ເຂົ້າໄປ ຂັ້ນພັນເຂົ້າໄປ, ນີ້ກະມີການຍັບສູນ. ແລະ ຈົ່ງແບ່ງຜົນກຳໄລດັ່ງກ່າວໃຫ້ກັບຫຸ້ນສ່ວນຕາມອັດຕາສ່ວນ. ຕອນນີ້ອັດຕາສ່ວນມີການປ່ຽນໄປແລ້ວເນາະ, ເຮົາຈະກັບມາເບິ່ງເປັນເປີເຊັນຄືເກົ່າ, ຄລິກຂວາ ແລະ ເປັນເປີເຊັນຄືເກົ່າ. ຕອນນີ້ເປີເຊັນເຮົາ 35 ເນາະ, ເຮົາກໍພິມໄປເລີຍເນາະ 35 30 5 ກໍເປັນ 100% ນະ. ເຮົາຈະແບ່ງຜົນກຳໄລຕາມອັດຕາສ່ວນ 35% ຂອງ 590,000 ເປັນເທົ່າໃດ? 30% ຂອງ 590,000 ເປັນເທົ່າໃດ? ເຮົາຢາກຮູ້ກໍຕ້ອງເອົາ 35% ນີ້ໄປຄູນໃຫ້ 590 ແລ້ວເຮົາຈະລັອກ G8 ໄວ້ ເພາະວ່າມັນຈະເປັນ 590 ຢູ່ບ່ອນເກົ່າຕະຫຼອດ ໂດຍການຄລິກໃສ່ບ່ອນ G8 ແລ້ວກໍກົດ F4 ເນາະ. ຫຼັງຈາກນັ້ນກໍ copy ລົງໄປເລີຍ. ນີ້ຄືຜົນກຳໄລເນາະ, ຖ້າບໍລິສັດແບ່ງຜົນກຳໄລຕາມອັດຕາສ່ວນ, ຜູ້ທີໜຶ່ງລົງທຶນຫຼາຍກວ່າກໍຈະໄດ້ຫຼາຍກວ່າ, ຜູ້ທີສອງລົງທຶນ 30% ກໍຈະໄດ້ເປັນຕົວເງິນເທົ່ານີ້ນັ້ນເອງ, ຄືຄຳຕອບຂອງຂໍ້ທີ 2.